ໂອ້ ຜົມແດງເນາະ. ໂອ້ ຜູ້ສາວບໍ່ນີ້? ໂອ້ ນີ້ບໍ່ເຈົ້າບ່າວ? ອາຫານກໍໃສ່ຖົງຢາງເບິດເນາະ. ຄວາມໝາຍແນວໃດນີ້? ມີບໍ່ຄວາມໝາຍ? ຄວາມໝາຍກໍ ມັນມີຄວາມໝາຍຄືກັນເດ້ທຸກຄົນ. ກ່ອນທີ່ເຂົາເຈົ້າໄປຮັບເຈົ້າສາວນີ້ ມື້ອື່ນ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ເປັນກຳລັງໃຈແກ່ບ່າວຕຸ້ມຄົນນ້ອຍເນາະ. ກະສຳລັບ EP ນີ້ ເຮົາກະຢາກຈະພາທຸກຄົນກັບໄປເບິ່ງງານດອງຊົນເຜົ່າກະໂດນະທຸກຄົນ. ກະຄືງານດອງກະມື້ອື່ນ ມື້ອື່ນເປັນມື້ທີ່ເຂົາເຈົ້າໄປແຫ່ເຈົ້າສາວໄປເຮືອນຂອງເຈົ້າບ່າວນະ. ແຕ່ມື້ນີ້ເປັນຂັ້ນຕອນທີສອງນະ. ມື້ວານນີ້ກະເຮົາອັບເດດກະເປັນຂັ້ນຕອນທີໜຶ່ງນະ. ເຂົາເຈົ້າຈະກຽມມັດເຂົ້າຫໍ່ຕົ້ມນະທຸກຄົນ. ແຕ່ມື້ນີ້ເປັນມື້ທີສອງ ພວກເຈົ້າພາບຂອງອັນເຈົ້າບ່າວມາຮັບເຈົ້າສາວນະ. ໂອ້ ອີຫຍັງນີ້ ໄກ່ເນາະ? ຕຣວຍ ຕຣວຍ. ໂອ້ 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 ນີ້ພວກທີ່ຮັບຜິດຊອບເຮັດອາຫານເນາະ. ຈັກໂຕລະໄກ່ນີ້? ເກົ້າໂຕ 12 ໂຕ 12 ໂຕລວມທັງໝົດເນາະ. ເອົາ ເຈົ້າສາວມາແລ້ວບໍ່? ເຈົ້າບ່າວມາແລ້ວບໍ່? ເຈົ້າບ່າວ ບໍ່ ຍັງບໍ່ທັນມາ. ຍັງ. ນີ້ກໍເປັນອາຫານຕ້ອນຮັບເຈົ້າບ່າວມາຮັບເຈົ້າສາວເນາະ. ອາຫານ ອາຈານກິນໄກ່ຕົ້ມ. ນີ້ທຸກຄົນ ນີ້ກໍຈະເປັນອາຫານເຈົ້າສາວກຽມຕ້ອນຮັບເຈົ້າບ່າວເນາະ. ໃສລະເຈົ້າສາວນີ້ເນາະ? ເຈົ້າສາວ ໂອ້ ເຮັດດີໆເດີ ເຈົ້າບ່າວບໍ່ກິນໄດ໋ອາຫານນີ້ ຖ້າເຮັດບໍ່ແຊບນະ. ຮອດແລ້ວບໍ່ເຈົ້າບ່າວມາຮັບ? Ví dụ, ví dụ mà họ, ngài bộ thật kệ ví dụ. Lửa hôm cho ngài. ເອົາ ເອົາ ຝົນຕົກໄດ໋ມື້ນີ້ນະທຸກຄົນ. ບັນຍາກາດນີ້ກໍຟ້າຫຼັງຝົນໄດ໋. ໂອ້ໂຫ ມາເບິ່ງກັນ ຢູ່ບ່ອນທີ່ເຂົາເຈົ້າເອົານ້ຳນີ້ກ່ອນ ມັນ ພາບບັນຍາກາດເປັນແນວໃດ? ໂອ້ ກັບແລ້ວບໍ່? ກັບແລ້ວບໍ່? ແຕ່ຫວຽດ ກັບເອງ. ໄດ້ບໍ່ເງິນ? ເອງເງິນ. ບົນປະ? ບົນ. ຈັກລ້ານ? 2 ລ້ານ. ໂອ້ ໄປທຳງານຈັກເດືອນ? ໃຊ່ ໃຊ່ ສອງ ສອງກະໄຊ. ເອົາ ນີ້ກໍເປັນນ້ອງສາວຂອງນ້ອງຈັນ ທີ່ຢາກເອົາຜົວມື້ອື່ນນະ. ນີ້ກໍຈະເປັນນາງຈຳນະ. ເຂົາເຈົ້າກໍມາ ຕອນນັ້ນເຂົາເຈົ້າໄປທຳງານນະທຸກຄົນ ແຕ່ວ່າເມື່ອໄດ້ຍິນຂ່າວວ່າເອື້ອຍຢາກເອົາຜົວ ກໍເລີຍເຂົາເຈົ້າກໍກັບແຕ່ທຳງານໄດ໋. ນີ້ກໍເປັນຜູ້ເອື້ອຍ ໂອ້ ນາງຈຶບ ໄດ້ແລ້ວບໍ່ເງິນ? ບົນປະ? ໂອ້ ເຮັດອັນອາຫານໃຫ້ອັນຜົວນ້ອງກິນເນາະ. ໄດ້ເທົ່າໃດເງິນມາແຕ່ຮັບຈ້າງຫັ້ນ? ໄດ້ເທົ່າໃດ? 4 ລ້ານ. 4 ລ້ານ. ສອງຄົນຫັ້ນບໍ່ 4 ລ້ານ ຫຼືວ່າຜູ້ດຽວ? ໂອ້ 4 ລ້ານ. ເອົາມາຮອດເຮືອນເລີຍບໍ່ 4 ລ້ານຫັ້ນ? ໂອ້ ແນວໃດ ຖາມຫັ້ນ ນ້ອງເອົາຜົວນີ້ຮູ້ສຶກແນວໃດ? ດີໃຈບໍ່? ດີໃຈ. ດີໃຈ. ບໍ່ຄິດຮອດນ້ອງບໍ່? ແລະ ອາລາງອາແອມ ມາລາງ. ເອົາ ນີ້ກໍເປັນຜູ້ເອື້ອຍເນາະ. ຈັນແມ່ນຜູ້ນ້ອງ ຈຳແມ່ນຜູ້ນ້ອງຫຼ້ານີ້ນະ. ໂອ້ ນີ້ເຂົາເຈົ້າເຮັດອາຫານການກິນໄດ໋. ນີ້ແມ່ນຈຸດທີ່ເຂົາເຈົ້າເອົານ້ຳນະທຸກຄົນນະ. ນີ້ ໂອ້ໂຫ ໄປເບິ່ງພາບບັນຍາກາດຢູ່ໃນຫັ້ນກ່ອນ. ໂອ້ ພາບບັນຍາກາດຍາມກາງຄືນນີ້ ຖ້າບໍ່ຝົນຕົກນີ້ກະໂອເຄຢູ່ນະທຸກຄົນ ແຕ່ມື້ນີ້ກະຟ້າຫຼັງຝົນ ໂອ້ຍ ໜາວຂະໜາດເລີຍ. ບັນຍາກາດກະມັນບໍ່ມ່ວນປານໃດນະ. ນີ້ກະສຳລັບພວກທີ່ໜຶ້ງເຂົ້ານະ. ໂອ້ໂຫ ບາຍຊວນ ໂອ້ ອີຫຍັງນີ້? ເອົາມັນດອກ ເປີດໃຫ້ແດ່. ໂອ້ ໜຶ້ງເຂົ້າເນາະ. ໂອ້ໂຫ ໂອ້ ໂອ້ ໄດ້ຕອບຕາຍເລີຍ ຢ່າມາຈຸກອວນ. ກະໄດ້ເລີຍດອກ ເລີຍດອກ ໄດ້ຫັ້ນດອກ. ກະໄດ້ງົວຫົມກີຫົວ ຫົວມັນງົວນັງກີ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ນີ້ກໍຈະເປັນພວກອັນເຂົາເຈົ້າເຮັດໜຶ້ງເຂົ້າໄດ໋. ໜຶ້ງເຂົ້າກຽມຕ້ອນຮັບເຈົ້າບ່າວມາຮັບເຈົ້າສາວໃນມື້ນີ້ນະ. ມື້ອື່ນແມ່ນອັນ ເຈົ້າບ່າວກະນຳເຈົ້າສາວກັບເຮືອນນະ. ກະພວກອັນນີ້ກະເປັນພວກທີ່ມາຮ່ວມນຳເຈົ້າບ່າວຄືກັນໄດ໋. ເພາະວ່າມື້ນີ້ກະຈະເປັນມື້ມີງານນະ ງານທີ່ອັນພວກເຈົ້າພາບເພິ່ນຊື່ນຊົມຍິນດີທີ່ລູກສາວໄດ້ເອົາຜົວນະທຸກຄົນ. ໂອ້ໂຫ ຫຼີກຝົນເນາະ ຫຼີກຝົນ ມາຢູ່ບ່ອນຮົ່ມໆນີ້ ຢູ່ບ່ອນນັ້ນກະຝົນຕົກນະທຸກຄົນ. ກໍເລີຍເຂົາເຈົ້າ ໂອ້ ຜົມແດງເນາະ. ໂອ້ ຜູ້ສາວບໍ່ນີ້? ຜົມແດງ ຜົມແດງ ຜົມເຫຼືອງ ຄັກຂະໜາດເນາະ. ເທົ່າໃດອັນນ່າ ຜົມນີ້ ຍ້ອມເທົ່າໃດຜົມນີ້? ມາແລະ ມາຍ້ອມຜົມໃໝ່ໜ່ອຍ. ແຊະມາຍ້ອມ ຮະ? 20 ງານ. 100 ງານ 100 ງານຕຽນວຽກຮະ. ຍ້ອມຜົມໄດ້ລະ 100 ງານຕຽນວຽກເນາະ. ແດບຮະ ແດບລ້ຳ. ແມ່ລາ ຜູ້ສາວມາຈາກຫວຽດນາມເນາະທຸກຄົນ. ຊື່ຈັ່ງໃດລະ? ຊື່ຈັ່ງໃດຜູ້ສາວນີ້? ເຕັນເຈຍ ຊື່ແມດ ແມດອະ. ໂອ້ ໂອ້ ແມດ ແມດເນຍ ນາງແມດ ຜູ້ສາວທີ່ມາຈາກປະເທດຫວຽດນາມ ທີ່ມາຮ່ວມງານນ້ອງເຈິນ ຫາຢາກເອົາຜົວມື້ອື່ນເນາະ. ເຮັດດີໆເດີ ເພື່ອໃຫ້ມັນແຊບໄດ໋. ກະຈັງ ກະຈັງງວຍ ນີ້ ກ້ອຍ ກ້ອຍລະມານີ້ງວຍ. ນີ້ກະບັນຍາກາດທີ່ເຂົາເຈົ້າເຮັດອາຫານການກິນໄດ໋. ນີ້ກະສຳລັບພວກເດັກນ້ອຍທີ່ລໍຖ້າກິນອາຫານໄດ໋ນີ້. ໂອ້ໂຫ ນີ້ກະລູກຊາຍ. ໂອ້ ໜ້າຮັກມາກເລີຍ. ນີ້ກະລູກຊາຍຂອງເຮົາ ພວກຫຼານໆນະ. ແຕ່ອຳແມ່ນດອກ ລາວ ແຕ່ອຳ ແຕ່ອຳກະໜາ. ໂອ້ໂຫ ຕົ້ມອີ່ຫຍັງນີ້? ເປີດໃຫ້ແດ່. ໂອ້ ບໍ່ແມ່ນ ຕົ້ມອີ່ຫຍັງນີ້? ໂອ້ໂຫ ຕົ້ມໄກ່. ໂອ້ ອາຫານຂອງເຈົ້າບ່າວເນາະ. ໂອ້ ນີ້ບໍ່ເຈົ້າບ່າວ? ໂອ້ໂຫ ແຕ່ງຕົວຫຼໍ່ຂະໜາດນີ້ເນາະ ມາຮັບເຈົ້າບ່າວເຈົ້າສາວເນາະ. ມື້ອື່ນບໍ່ ນຳມາເຈົ້າສາວກັບເຮືອນ ມື້ອື່ນບໍ່? ເຮົາຂຶ້ນເບິ່ງບັນຍາກາດຢູ່ຂ້າງໃນເຮືອນກ່ອນ. ເປັນຫຍັງນີ້? ໃຫ້ບັນຍາກາດ ເອົາເດີ ຢູ່ປືນນະ. ເອົາ ສະບາຍດີ ສະບາຍດີ. ບັນຊວນ ບັນຊວນ ສະບາຍດີ. ໂອ້ ເອົາ ຈັບມືບໍ່ໄດ້ເດ້ ຈັບມືກ່ອນ. ສະບາຍດີ ສະບາຍດີ. ໂອເຄ ສະບາຍດີ. ອໍ ເອົາ ຈັບມືກັນ. ອັນນີ້ກໍເປັນພວກກັນທີ່ມາຮ່ວມງານນີ້ເນາະ. ເບິ່ງນີ້ ນີ້ກໍເຈົ້າພາບຂອງເຈົ້າບ່າວ. ຮະ ອີຫຍັງນີ້ ເຮັດຫຍັງນີ້? ນີ້ມາຕັນເນາະ. ໂອ້ ເອົາ ຈັບມືກ່ອນ. ບັນຊວນ ບັນຊວນ. ໂອ້ ບໍ່ແມ່ນ ເບື້ອງນີ້ໄດ໋. ດຽວ ໂອເຄ ນີ້ແຫຼະ ອາຫານ ອາຫານອາຫ້ອງຍັງບໍ່ທັນມີໄດ໋ທຸກຄົນ. ມີແຕ່ອັນນ້ຳຊາ ກິນນ້ຳຊານີ້ນະ. ນ້ຳຊານີ້ຂາດບໍ່ໄດ້ເລີຍເນາະ. ກິນກາແຟ. ສະແດງວ່ານ້ຳຊານີ້ ຖ້າເຮົາເຫັນອັນບ່ອນມີງານນີ້ ນ້ຳຊານີ້ຂາດບໍ່ໄດ້ເລີຍເນາະ. ໂອ້ໂຫ ຄັກອີ່ຫຼີ. ເອົາຈັກຄົນລະມາແຕ່ໄຊຊະນະ ຈັກຄົນ? ຄົນດຽວ. ຜູ້ດຽວ? ແມ່ນ. ເຂົາເຈົ້າແຕ່ງຕັ້ງຜູ້ດຽວບໍ່ ຫຼືວ່າອັນ? ແມ່ນໆ. ໂອ້ ເອົາ ໄປໃສລະຫົວໜ້າ? ຫົວໜ້າກັບແລ້ວ. ຫົວໜ້າກັບແລ້ວ? ແມ່ນ ລາວໄປວຽກແລ້ວ. ໂອ້ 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 ລາວໄປເຮັດວຽກແລ້ວ. ເອົາ ບັນຊວນ ເອົາອັນນີ້ ພວກທີ່ມາແຕ່ຕາໂລຍຫັ້ນໄປໃສ? ມີແຕ່ຜູ້ຂ້ານີ້ແຫຼະ. ອ້າວ ມີແຕ່ຄົນດຽວຄືກັນ. ຕາໂລຍກໍຜູ້ດຽວ ໄຊຊະນະລະຜູ້ດຽວ ກໍຄົນດຽວ ສະໝວຍລະຜູ້ດຽວ. ແມ່ນ ຜູ້ດຽວ. ໂອ້ ຄັນຊັ້ນກະເຮົາລຽນແບບນຳກັນເນາະ. ຖ້າມື້ໃດມີກະເຮົາກໍໄປຜູ້ດຽວຄືກັນເນາະ ແນວນັ້ນເນາະ. ຢ່າໄດ້ ຢ່າໄດ້. ເອົານີ້ ບັນຍາກາດເດ້ ບັນຍາກາດຈຸດທີ່ອັນນັ້ນ ພວກອາວຸໂສເຖົ້າແກ່ເຂົາເຈົ້ານີ້ ມາເວົ້າວຽກ ບໍ່ຮູ້ວ່າເຂົາເຈົ້າເວົ້າວຽກສຳເລັດຫຼືບໍ່ນະທຸກຄົນນະ. ດຽວເຮົາຈະໃຫ້ທຸກຄົນມາເບິ່ງບັນຍາກາດເຮົາກິນເຂົ້າໄດ໋. ນີ້ກໍບັນຍາກາດທີ່ກິນນ້ຳ ກິນໃນ ກິນຊາອີ່ຫຍັງຕ່າງໆໄດ໋ ທີ່ເຈົ້າພາບເພິ່ນຕ້ອນຮັບທຸກຄົນ. ໂອ້ໂຫ ກ້ອຍຫຍັງນີ້? ກ້ອຍປານິນບໍ່? ກ້ອຍປາດຸກ ປາດຸກ. ສົກກະປົກເຊກະແປັກນີ້. ບ້ານສວນ ອີຫຍັງຢູ່ໃນກະເປົາຫັ້ນ? ເງິນບໍ່? ທີ່ມາຮ່ວມງານໄດ້ນີ້. ໄດ້ສຳເລັດແລ້ວບໍ່? ສຳເລັດແລ້ວບໍ່? ບໍ່. ໂອ້ ກຳລັງປຸງເນາະ. ອີຫຍັງ ຖ້າອີຫຍັງບັດນີ້? ບໍ່ທັນປະສົມ ຖ້າອີຫຍັງບັດນີ້? ເອົາມາປັ້ນເຮີ້ຍເກີ. ຕຽວ ຕຽວ. ບໍ່ພໍພິກບໍ່? ໝາກພິກບໍ່? ບໍ່ພໍ. ໂອ້ ເອົາ ອາຫານນີ້ ເວົ້າດີໆໄດ໋ ເວົ້າທົ່ວທີບທົ່ວແດນນີ້ບໍ່ໄດ້ໄດ໋. ນີ້ ນີ້ ບ້ານສວນ. ຫຼໍ່ເນາະ. ນີ້ນັ້ນຜູ້ບ່າວເດ້ ຜູ້ບ່າວລູກສອງ. ນີ້ບໍ່ ຜູ້ບ່າວລູກ ໂອ້ໂຫ ນີ້ມາກລຸໂອນເຕ ມັນປລອນເຕ ຕໍ່ໄປຂ້ອຍກຽມແຍະດຸ ວຽກກູລຳເນາະ ດຸແຍະ. ບັນຊວຍ ບັນຊວຍ. ຈັບມືກັນ. ກູຕາໄປ. ເຂົາເຈົ້າໃສ່ໝາກນາວເນາະ ຊີມກ່ອນ ຫາຊີ້ນໂຕມັນແຊບໆໄດ້ນີ້. ອັງໄກມາຕິເງີຍ ດຽວນະແກ ດຽວນະ ກໍຍັງອັນ ເອີຍ. ແລ້ວເຈົ້າບ່າວມາແລ້ວບໍ່? ມາແລ້ວ. ເຈັບໄປ ເຈັບກະນະ ເຈັບ ໃສ່ລະເຈົ້າບ່າວໃສ່ ພົດ ຈຳທອດມາໃໝ່. ເຂົ້າໃສ່ຖົງຢາງເລີຍເນາະ ກະຈະຕຸ້ຍໆ ຫຼັງໂດຍເລີຍ. ໂອ້ ບໍ່ໄດ້ມີອັນກະໂຕກບໍ່? ອາເດງ ອາດຽນ ເອົາບົນເລີຍ ອາດຽນເລີຍ. ໂອ້ ບໍ່ມີກະໂຕກເດ້ທຸກຄົນ ເອົາໃສ່ຖົງຢາງນີ້ເລີຍເດ້. ເວລາມີວຽກມີງານນີ້ ສ່ວນຫຼາຍເຂົາເຈົ້າມັກອັນຈະໃສ່ອັນເຂົ້ານີ້ ໃສ່ຖົງຢາງເລີຍໄດ໋ ເພາະວ່າດຽວນີ້ຫັ້ນ ຮອດຊົ່ວໂມງທີ່ເຂົາເຈົ້າຈັດຕຽມອາຫານການກິນໄດ໋ທຸກຄົນ. ນີ້ກະພວກທີ່ມາງານນີ້ກະຫຼາຍຄົນໄດ໋ ບໍ່ຮູ້ວ່າອາຫານການກິນຂອງເຈົ້າພາບເພິ່ນໄດ້ຈັດຕຽມນີ້ ຈັກກິນພໍຫຼືຍັງ ຫຼືບໍ່ ເຮົາບໍ່ຮູ້ໄດ໋. ຈັກເມນູອາຫານ ເຊມອນ ອະໄລ? ສອງ ສອງເມນູ. ສອງເມນູ. ເບິ່ງເພິ່ນ ໂອ້ ເມນູຕົວນັ້ນກະເປັນ ກ້ອຍປາດຸກ ກ້ອຍປາດຸກ. ຕົວນີ້ກະເປັນ ໄກ່ ໄກ່ເນາະ. ເອົາ ອາຫານກະໃສ່ຖົງຢາງເບິດເນາະ ບໍ່ມີຖ້ວຍ ບໍ່ມີຊາມ ໃສ່ຖົງຢາງເບິດ. ໂອ້ ຈຳນວນຈັກຄົນຜູ້ທີ່ມາຮ່ວມງານນີ້ ຮອດບໍ່ ອັນ 100 ຄົນ 100 ປາຍຄົນ ຮອດບໍ່? ດຸເຍາະບົນໝູ່ກຸລຳຕາດີ ງານຜູ້ຮ່ວມງານ. ປະມານ 50 60 ກວ່າ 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 ກວ່າ. ເອົາ ທຸກຄົນ ນີ້ກະຂັ້ນຕອນນະ ເຂົາເຈົ້າຈະຕຽມອາຫານແລ້ວໄດ໋. ອາຫານກະສອງເມນູນະ. ນີ້ກະເປັນອາຫານທີ່ເຂົາເຈົ້າຈັດຕຽມໃຫ້ເຈົ້າບ່າວ ແລະ ຈັດຕຽມໃຫ້ພວກທີ່ມາຊ່ວຍເຫຼືອງານ ຫຼືວ່າມາຮ່ວມງານນະ. ງານກະມັນເປັນຍາດຕິພີ່ນ້ອງທາງໄກນະທຸກຄົນ ຫຼືວ່າຂ້າງບ້ານນີ້ແຫຼະທຸກຄົນ. ນີ້ກະພວກຜູ້ສາວທີ່ມາອັນນັ້ນ ມາຊ່ວຍເຫຼືອງານນີ້ໄດ໋. ນີ້ກະນ້ອງເຈິມ ນ້ອງສາວຂອງນາງເຈິນນະ ນາງເຈິນຜູ້ທີ່ສ້າງຄອບຄົວນີ້ແຫຼະທຸກຄົນ. ເຫັນບໍ່ ມີຫຼາຍຄົນໄດ໋. ອະໄລມາ រើសម៉ា រើសកាញ់ សាក់ សាក់ ធ្វើម៉ាក់ ដូច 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 សាក់ ធ្វើម៉ាក់ ប បាទ អោដូចនេះ អោដូច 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 ធ្វើម៉ាក់ ដូច អូខេ ចាំនេះ នេះម៉ាក់ បង បេះឡាយ មិនបេះឡាយ ទួយខំ ដេ លេ ខំ ខំមិនទួយដូច ប៉ុណ្ណឹង ប៉ុណ្ណឹង អត់បែក គេកង់ពួកអ៊ី អាយ៉ាត់លងមកទៅគេ តទួយគេលឹក ບັນຍາກາດກິນເຂົ້າແລ້ວເດີທຸກຄົນ. ອາຫານທີ່ເຈົ້າພາບເພິ່ນໄດ້ຈັດຕຽມ ບໍ່ມີກະໂຕກ ບໍ່ມີຖ້ວຍຊາມໃດ ເຈົ້າເຂົ້າຖົງຢາງນີ້ທຸກຄົນ ຍາມທີ່ມີງານ. ເອົາທຸກຄົນ ກິນເຂົ້ານຳກັນເດີ. ບັນຍາກາດສຸດທ້າຍແລ້ວເດ້ນີ້. ໂອ້ ເຂົ້າຕົ້ມເນາະ ເຂົ້າຫໍ່ຕົ້ມເດ້ທຸກຄົນນີ້. ໂອ້ ສຸກແລ້ວບໍ່? ສຸກແລ້ວບໍ່ ຫຼືວ່າຍັງ? ໂອ້ ຍັງໄດ໋ທຸກຄົນເອີຍ ຍັງບໍ່ທັນສຸກເລີຍນີ້. ໂອ້ ນີ້ເນາະ ນີ້ກໍເປັນຂັ້ນຕອນສຸດທ້າຍເດ້ທຸກຄົນ. ນີ້ກໍຂອງມີດອັນຂອງເຈົ້າບ່າວ ໄປຮັບເຈົ້າສາວ ຕອນທີ່ເຂົາເຈົ້າໄປຮັບນີ້ ຈະມີມີດ ຈະມີໝໍ້ໄດ໋. ເວລາເຂົາເຈົ້າໄປຮັບເຈົ້າບ່າວນີ້ ເຈົ້າສາວນີ້ກໍຕ້ອງ ເຈົ້າບ່າວນີ້ຕ້ອງຖືມີດກັບ ຄວາມໝາຍດອກ ຖືໝໍ້ໄດ໋. ຄວາມໝາຍແນວໃດນີ້? ນີ້ມາຄວາມໝາຍ ຄວາມໝາຍກໍບົນສວດໃສ່ ກໍຕາຈິວໂດແຫຼະ ບໍ່ໄດ້ວິວເຮີເກລີຍ ຄວາມໝາຍລະຕະໂປະ ຄວາມໝາຍລະເກ ເກ ຊົ່ວຈ້າ. ໂອ້ ນີ້ມັນມີຄວາມໝາຍຄືກັນເດ້ທຸກຄົນ. ກ່ອນທີ່ເຂົາເຈົ້າໄປຮັບເຈົ້າສາວນີ້ ມື້ອື່ນແມ່ນນະ ເຈົ້າບ່າວເອົາເມືອເຈົ້າສາວນະ ກະຄ່ຳຄືນນີ້ກະເຈົ້າບ່າວຖືໝໍ້ກັບມີດນະ ພ້ອມດ້ວຍເງິນໂຕທີ່ ສົມມຸດວ່າໂຕທີ່ຍັງບໍ່ຄົບຕາມທີ່ກຳນົດໄວ້ນະ ກະມື້ນີ້ກະເຂົາເອົາມາຄົບເລີຍໄດ໋. ມື້ອື່ນມີແຕ່ເອົາຖືອັນນັ້ນ ມີແຕ່ນຳເຈົ້າສາວໄປຂຶ້ນເຮືອນຂອງເຈົ້າບ່າວນີ້ແຫຼະທຸກຄົນ. ນີ້ກໍເປັນຜູ້ອາວຸໂສຝ່າຍເຈົ້າບ່າວນະ ພຸ້ນກໍເປັນເຈົ້າບ່າວເດ້ທຸກຄົນ. ນີ້ກໍເປັນປະເພນີໄດ໋. ເອົາທຸກຄົນ ນີ້ຈະເປັນມີດຂອງເຈົ້າບ່າວເດ້ ເຈົ້າບ່າວໄປຮັບເຈົ້າສາວເດ້ທຸກຄົນ. ມີຄວາມໝາຍຄືກັນໄດ໋ ມີດກໍໝາຍຄວາມວ່າ ເວລາເຮົາຢູ່ຮ່ວມກັນຕ້ອງເຮັດວຽກທຳງານນະ ກໍໃຊ້ມີດນີ້ແຫຼະທຸກຄົນ. ໝໍ້ກໍຄືໃຫ້ໄດ້ມີຢູ່ມີກິນນະ ນີ້ກໍຄວາມໝາຍນະ. ຖ້າສົມມຸດວ່າເວລາທີ່ເຮົາໄປຮັບເຈົ້າສາວນີ້ນະ ຖ້າຫັ້ນວ່າບໍ່ມີສິ່ງນີ້ ເຈົ້າສາວບໍ່ສາມາດໄປຄືນເຮືອນຂອງເຈົ້າບ່າວນະ. ນີ້ກໍເປັນຂັ້ນຕອນສຸດທ້າຍເລີຍໄດ໋ ແລະ ເປັນມື້ທີ່ສົມມຸດວ່າ ຖ້າຄ່າດອງອີ່ຫຍັງຕ່າງໆທີ່ບໍ່ຄົບ ມື້ນີ້ເປັນມື້ທີ່ເຂົາເຈົ້າໄປປົງຕໍ່ໜ້າຂອງພວກເຈົ້າພາບນະ. ໂອເຄທຸກຄົນ ສຳລັບຄລິບວິດີໂອນີ້ ເຮົາຝາກພີ່ນ້ອງກະສ່ຳນີ້ແຫຼະ ເປັນຂັ້ນຕອນທີ 2 ໄວ້ຊົມຂັ້ນຕອນທີ 3 ມື້ອື່ນເດີ. ລາກ່ອນ. ເລີຍ.